ໄກໆພຸ້ນ. ໂອ້ ພີ່ນ້ອງເອີຍເນາະ ນີ້ເປັນໂຮງຮຽນປະຖົມສົມບູນບ້ານນາເຈັດໂຕ ເອົາຂະໜົມມາແຈກເນາະ. ກິນ ບ່າວຊິເອົາຖົງຢາງໃຫ້ຈັກໜ່ອຍເດີ. ຂ້າພະເຈົ້າກໍເປັນຜູ້ໜຶ່ງເນາະ ທີ່ຢູ່ເມືອງອັດສະພອນເນາະ ແຕ່ຢູ່ທາງພຸ້ນ ທາງບ້ານນ້ຳມະເກີ ເມືອງອັດສະພອນ. ໄປກ່ອນ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະກຳລັງເດີນທາງມາຮອດໝູ່ບ້ານນາເຈັດໂຕເນາະ ເມືອງອັດສະພອນ ແຂວງສະຫວັນນະເຂດນະ ເສັ້ນທາງເລກ 10 ເນາະ. ມາຮອດນີ້ນະ ຖືວ່າເພິ່ນເລີ່ມສ້ອມແຊມແປງທາງແລ້ວໃນລະດູແລ້ງນີ້ເນາະ ຖືວ່າໄປມາສະດວກພີ່ນ້ອງເນາະ. ບ້ານນີ້ກໍເປັນໝູ່ບ້ານທີ່ຊົນນະບົດໜຶ່ງເນາະ ທີ່ໜ້າທ່ຽວຊົມພີ່ນ້ອງ. ເບິ່ງພາບບັນຍາກາດວິວພູຜາລຽບຕາມພູເຂົາເນາະ ພູຜາພູເຂົານີ້ລຽບໄປເລີຍພີ່ນ້ອງເນາະ ງາມໄປອີກແບບເນາະ. ເນາະ ຫຼັກໆ ວິຖີຊາວບ້ານເຂົາເຈົ້າກໍຄືເຫັນແຫຼະເນາະ ສ່ວນຫຼາຍຫາຢູ່ຫາກິນຕາມພູ ຫາໜໍ່ໄມ້ໜໍ່ມັນເນາະ ຫາຂຸດກະປູກະແປງ. ບັນຍາກາດພີ່ນ້ອງງາມຫຼາຍ ສຸດຍອດເລີຍ ໝູ່ບ້ານນີ້ກໍໄດ້ເນາະ. ໂອ້ ດຽວເຮົາຕິດຕາມຊົມນຳກັນພີ່ນ້ອງເອີຍເນາະ. ນີ້ຈະເປັນໂຮງຮຽນເຂົາເຈົ້າເນາະ ບ້ານນາເຈັດໂຕ ເຂົ້າມາຮອດເລີຍພີ່ນ້ອງ. ເຮືອນຊານເຂົາເຈົ້ານີ້ຫ່າງ ຫ່າງເດ້. ອັນນີ້ຈະເປັນທົ່ງນາເຂົາເຈົ້າເນາະ ລຽບຕາມແຄມພູໄປເລີຍ. ທົ່ງນາເຂົາເຈົ້າເນາະ ຈະເປັນໜ້າໂນນ ໜ້າໂນນເນາະ. ໃນລະດູການນີ້ ຄວາຍງົວເຂົາເຈົ້າກໍປ່ອຍກິນຢູ່ຕາມທຳມະຊາດເນາະ. ໂອ້ ເຮືອນຫຼັງນີ້ເປັນບ່ອນລົດບັນທຸກ ອັນຊ່ວງເຮັດທາງນັ້ນມາຈອດນີ້ນ້ອງເນາະ ເຮັດໃຫ້ມັນລຽບເນາະ. ເຂົາເຈົ້າກໍໄດ້ຖົມດິນຖົມດອນໃຫ້ວາດພຽງນີ້ ງາມ ວິວງາມ ທຳມະຊາດດີເນາະ. ບ້ານນີ້ເລີ່ມໄດ້ໄຟຟ້າແລ້ວພີ່ນ້ອງ ແຕ່ມາເຫັນເນາະ ໄຟຟ້າແລ້ວໄດ໋ພີ່ນ້ອງເນາະ. ບັນຍາກາດເນາະ ນີ້ລະທີ່ຊົນນະບົດພີ່ນ້ອງເອີຍ ງຽບສະຫງົບດີບ້ານນີ້ເນາະ. ທັກທາຍຍາມສວາຍໆນະພີ່ນ້ອງເນາະ ຂຶ້ນມາກະມີຄົນຢູ່ເຮືອນຢູ່ພີ່ນ້ອງເນາະ. ເຫັນແລ້ວ ໂອ້ ບໍ່ໄດ້ໄປໂຮງຮຽນບໍ່ນີ້ຮະ ຫຼືວ່າຢູ່ໃກ້ໂຮງຮຽນ ຖ້ານາຍຄູມາບໍ່ ຈຸເດັກນ້ອຍນີ້. ມີແຕ່ໄປເຊີເລີເຈົ້ານະ ວ່າເຈົ້ານະບໍ່ໄດ້ໄປເຊີເລີເອົາຫຼານບໍ່ນີ້? ເຂົາໄປສວນມັນຕົ້ນໝົດແລ້ວເນາະ ບໍ່ໄດ້ເຮັດ ໄປກົດມັນຕົ້ນ ເລີຍເອົາຫຼານເຈົ້າເນາະ ຖືຍາມເອົາຫຼານ ຫົກລູກເອີຍ ຫົກເອົາຫຼານ ໃຄແຕ່ໄດ້ໄຟຟ້າເນາະ ບ້ານນັ້ນບໍ່ມີ ບ້ານນະ ບ້ານໃໝ່ສົບເຊນະ. ຫົກເອົາຫຼານ ຫຼານສອງ ເບິ່ງແມ່ນີ້ເອົາຜູ້ດຽວ ເອົານີ້ເລີຍ. ໂອ້ຍເນາະ ງາມຫຼາຍໄດ໋ ວິວບ້ານເຈົ້ານີ້ເນາະ ເປັນພູເປັນຜາ ມາເຫັນກໍໄດ້. ລູກມາແຕ່ໃສ? ມາແຕ່ພຸ້ນແຫຼະ ອາດສະພອນພຸ້ນ ມາແຕ່ນ້ຳມະເກີ. ອໍ ເຕີພະລານຫີນບັກໃຫຍ່ໜຶ່ງພີ່ນ້ອງທ່ານຜູ້ຊົມ ໃກ້ເຮືອນລາວນີ້ເນາະ. ວິວທຳມະຊາດ ເປັນຂອງຫຼິ້ນເດັກນ້ອຍແຫຼະພີ່ນ້ອງເນາະ ລຽບແຖວນີ້ເນາະ. ໜ້າຕິດເຮືອນເລີຍບໍ່ນີ້ ໜ້າຊິເຈົ້າບໍ່ ໄກໆນີ້ ເໝາະສົມຂະໜາດເນາະ ເໝາະກັບບັນຍາກາດດີ. ໄປໂຮງຮຽນບໍ່ນີ້? ກຳລັງຊິໄປໂຮງຮຽນບໍ່? ບໍ່ໄດ້ໃສ່ເສື້ອຂາວເລີຍ ຮະ? ຊ່ຳນີ້ເຂົາບໍ່ທັນເຂົ້າໂຮງຮຽນ ບໍ່ທັນຮອດ 8 ໂມງບໍ່ນີ້ເນາະ? ແມ່ນ ໄປກາຍມາກາຍເນາະ. ໄດ້ແຕ່ໃນຍາມລະດູແລ້ງເດີບ້ານນີ້ເນາະ ຖ້າຍາມຝົນແລ້ວມັນມີສາຍຫ້ວຍ ສາຍນ້ຳຫຼາຍເນາະ ເຮັດໃຫ້ເຂ ເຂົ້າມາບໍ່ຮອດບໍ່ເຖິງ ໄດ້ແຕ່ລົດຈັກມໍເຕີໄຊເນາະ ບາງບ່ອນກໍໄດ້ຫາມກັນເຂົ້າມາເດ້ພີ່ນ້ອງເນາະ. ກອງເຜິ້ງນີ້ເນາະ ບໍ່ວ່າຈະຍາມເຊົ້າ ຫຼື ຍາມເລີ ຊັ້ນສ່ວນຫຼາຍຈະເປັນຍາມແລງເນາະ ງົວຄວາຍເຂົາເຈົ້ານີ້ ໂອ້ ມາກິນຢູ່ນີ້ແຫຼະພີ່ນ້ອງເອີຍເນາະ ໝຸ່ນໝົດ ເຫັດທັງໄກ່ຂອງສະເນາະ ບັນຍາກາດ ໂອ້ ເຂົາເຈົ້າກຳລັງຕັກນ້ຳເນາະ ຢູ່ໃນໜອງພຸ້ນພີ່ນ້ອງ ຂຶ້ນມາຫົດຜັກຫົດຫຍ້າເນາະ ເຮັດນັ້ນແຫຼະເນາະ. ໂຮງຮຽນບ້ານໃໝ່ ສົບເຊ ສົບເຊໃໝ່ເນາະ ໂຮງຮຽນກໍໄດ້ພີ່ນ້ອງ ຄືເຫັນແຫຼະເນາະ ຫຼັງນ້ອຍໆ ຊັ້ນປະຖົມເນາະ ອັນນີ້ເນາະ ໂຮງຮຽນມູນລະປະຖົມ ຄືເຫັນນະ ຂະໜາດຫຼັງຄາມຸງແທ້ໆ ກໍຍັງໃສ່ ພີ່ນ້ອງເອີຍ ຍັງໃສ່ໄມ້ຂັດໄວ້ຊື່ເນາະ ມັນປືດເລີຍ ເອີ ມັນປືດເລີຍ. ມື້ນີ້ເປັນມື້ເຂົາເຈົ້າບໍ່ໄດ້ເຂົ້າໂຮງຮຽນເນາະ ຄືຊິແມ່ນອັນນາຍຄູເພິ່ນຄາເວະນະ. ມື້ນີ້ກໍເປັນມື້ວັນພະຫັດເນາະ ປົກກະຕິກໍຈະເຂົ້າໂຮງຮຽນເນາະ ນ້ອງໆນັກຮຽນເຂົາບໍ່ໄດ້ມາເລີຍ ແຕ່ລະຄົນນີ້ພີ່ນ້ອງເອີຍເນາະ ຄືເຫັນບັນຍາກາດເນາະ ໂອ້ຍ ພີ່ນ້ອງເນາະ. ໂອ້ ລາວໄປຕັກນ້ຳມາໄກໆນີ້ພີ່ນ້ອງເອີຍ. ໂອ້ ອັດໄວ້ ເຂົາເຈົ້າບໍ່ໃຫ້ງົວເຂົ້າ ຄວາຍເຂົ້າ ໂຮເຂົ້າບໍ່? ໂອ້ ຍາກເນາະ ເບິ່ງ ຂ້ອຍອັດໃຫ້ກໍໄດ້ ຄັນນັ້ນກະ ຂ້ອຍຊິອັດໃຫ້ດອກ ໄປໂລດ. ຫາບນ້ຳໄປຫົດຜັກບໍ່? ແມ່ນ. ໂອ້ ພີ່ນ້ອງເອີຍເນາະ ຫາບນ້ຳໄປຫົດຜັກ ທັງຫິ້ວທັງຫາບ. ລູກຫຼານບໍ່ມີບໍ່ ຈັ່ງໄດ້ຫົດເອງນີ້? ມີຢູ່ ລູກຫຼານຢູ່ເຂົາບ້ານ ເຂົາບໍ່ເຮັດ ເຂົາບໍ່ເຮັດ ບໍ່ວິດຜູ້ໃຫຍ່ຄືເກົ່າເນາະ. ເຂົາລະອາຍຕັກນ້ຳຜູ້ສາວເດ້. ໂອ້ ໄວ້ອັນເຮັດໃຫ້ຜົວກິນເນາະ. ໂອ້ຍ ນີ້ແຫຼະແມ່ເຖົ້າວ່າ ພີ່ນ້ອງເອີຍ ເຂົາລະອາຍເນາະ ຜູ້ສາວຕັກນ້ຳວ່າຊັ້ນ. ຫອມນີ້ ໝົດໃນໝູ່ບ້ານເຂົາເຈົ້າລະມາຕັກນ້ຳໃນນີ້ໄປຫົດຜັກຫັ້ນນະພີ່ນ້ອງເນາະ ໃນໜອງພຸ້ນນະ ໜອງຂຸມໂບມໃຫຍ່ເນາະ ຂຸມລະເບີດ ໃນສະໄໝສົງຄາມພຸ້ນ. ນີ້ມັນເປັນໂຮເຂົາເຈົ້າເນາະ ພີ່ນ້ອງເນາະ. ບາງບ່ອນກໍຈະເປັນຮ້າງໆແບບນີ້ກໍໄດ້ ບໍ່ມີແນວສ້ອມແຊມເນາະ ກໍຈະກາຍເປັນແບບນີ້ພີ່ນ້ອງເນາະ. ເປັນທົ່ງຫຍ້າ ເປັນສວນມັນກໍທັງໝົດແຫຼະ ເລາະແຄມຕີນພູນີ້ພີ່ນ້ອງເນາະ. ນີ້ແຫຼະ ສ່ວນຫຼາຍຈະມີແຕ່ເດັກນ້ອຍຢູ່ໃນບ້ານເຂົາເຈົ້າເນາະ. ເປັນສວນມັນຕົ້ນພຸ້ນ ເຂົາເຮັດສວນມັນຕົ້ນຢູ່ ໄກໆພຸ້ນເນາະ. ເປັນບ່ອນທຳມາຫາກິນຂອງເຂົາເຈົ້າ ກໍຄືພູຊ້າງແຮ່ນີ້ແຫຼະ ໝູ່ບ້ານນີ້ພີ່ນ້ອງເອີຍ. ນີ້ຈະເປັນໂຮງຮຽນເຂົາເຈົ້າເນາະ ບ້ານນາເຈັດໂຕ ເຂົ້າມາຮອດເລີຍພີ່ນ້ອງ. ເຮືອນຊານເຂົາເຈົ້ານີ້ຮ້າງ ຮ້າງເດ້. ອັນນີ້ຈະເປັນທົ່ງນາເຂົາເຈົ້າເນາະ ລຽບຕາມແຄມພູໄປເລີຍ ທົ່ງນາເຂົາເຈົ້າເນາະ. ຈະເປັນໜ້າໂນນ ໜ້າໂນນເນາະ ໃນລະດູການນີ້ ຄວາຍງົວເຂົາເຈົ້າກໍປ່ອຍກິນຢູ່ຕາມທຳມະຊາດເນາະ. ໂອ້ ເຮືອນຫຼັງນີ້ເປັນບ່ອນລົດບັນທຸກ ອັນຊ່ວງເຮັດທາງນັ້ນມາຈອດນີ້ພີ່ນ້ອງເນາະ ເຮັດໃຫ້ມັນລຽບເນາະ. ເຂົາເຈົ້າກໍໄດ້ຖົມດິນຖົມດອນໃຫ້ວາດພຽງນີ້ ງາມ ວິວງາມ ທຳມະຊາດດີເນາະ. ບ້ານນີ້ເລີ່ມໄດ້ໄຟຟ້າແລ້ວພີ່ນ້ອງ ແຕ່ມາເຫັນເນາະ ໄຟຟ້າແລ້ວໄດ໋ພີ່ນ້ອງເນາະ. ບັນຍາກາດເນາະ ນີ້ລະທີ່ຊົນນະບົດພີ່ນ້ອງເອີຍ. ງຽບສະຫງົບດີບ້ານນີ້ເນາະ. ທັກທາຍຍາມສວາຍໆນະພີ່ນ້ອງເນາະ ຂຶ້ນມາກະມີຄົນຢູ່ເຮືອນຢູ່ພີ່ນ້ອງເນາະ. ເຫັນແລ້ວ. ໂອ້ ບໍ່ໄດ້ໄປໂຮງຮຽນບໍ່ນີ້ ຮະ? ຫຼືວ່າຢູ່ໃກ້ໂຮງຮຽນ ຖ້ານາຍຄູມາບໍ່ ຈຸມເດັກນ້ອຍນີ້? ມີແຕ່ໄປເຊີເລີເຈົ້ານະ. ວ່າເຈົ້ານະບໍ່ໄດ້ໄປເຊີເລີເອົາຫຼານບໍ່ນີ້? ເຂົາໄປສວນມັນຕົ້ນໝົດແລ້ວເນາະ ບໍ່ໄດ້ເຮັດ. ໄປກົດມັນຕົ້ນ ເລີຍເອົາຫຼານເຈົ້າເນາະ. ຖືຍ່າມເອົາຫຼານ. ຫົກລູກເອີຍ. ຫົກເອົາຫຼານ. ໃຄແຕ່ໄດ້ໄຟຟ້າເນາະ ບ້ານນັ້ນບໍ່ມີ ບ້ານນະ ບ້ານໃໝ່ສົບເຊນະ. ຫົກເອົາຫຼານ ຫຼານສອງ ເບິ່ງແມ່ນີ້ເອົາຜູ້ດຽວ ເອົານີ້ໂລດ. ໂອ້ຍເນາະ ງາມຫຼາຍໄດ໋ ວິວບ້ານເຈົ້ານີ້ເນາະ ເປັນພູເປັນຜາ. ມາເຫັນກໍໄດ້ ລູກມາແຕ່ໃສ? ມາແຕ່ພຸ້ນແຫຼະ ອາດສະພອນພຸ້ນ ມາແຕ່ນາມະເກີ. ອໍ ເຕີພະລານຫີນບັກໃຫຍ່ໜຶ່ງພີ່ນ້ອງທ່ານຜູ້ຊົມ ໃກ້ເຮືອນລາວນີ້ເນາະ. ວິວທຳມະຊາດ ເປັນຂອງຫຼິ້ນເດັກນ້ອຍແຫຼະພີ່ນ້ອງເນາະ ລຽບແຖວນີ້ເນາະ. ໜ້າຕິດເຮືອນເລີຍບໍ່ນີ້ ໜ້າຊິເຈົ້າບໍ່ໄກໆນີ້. ເໝາະສົມຂະໜາດເນາະ ເໝາະກັບບັນຍາກາດດີ. ໄປໂຮງຮຽນບໍ່ນີ້? ກຳລັງຊິໄປໂຮງຮຽນບໍ່? ບໍ່ໄດ້ໃສ່ເສື້ອຂາວເລີຍ ຮະ? ຊ່ຳນີ້ເຂົາບໍ່ທັນເຂົ້າໂຮງຮຽນ ບໍ່ທັນຮອດ 8 ໂມງບໍ່ນີ້ເນາະ? ແມ່ນ ການໄປໄຮ່ໄປນາເຂົາເຈົ້າພີ່ນ້ອງເນາະ ໃຊ້ລໍ້ ລາອັນແກ່ຂອງໜັກ ຍູ້ລໍ້ໄປເລີຍເນາະ. ເບິ່ງເນາະ ເບິ່ງຊົນຊາດທຸກນີ້. ໂອ້ ທຸກຄືດຽວແຫຼະ ຜູ້ເລີກກໍໄດ້ ບໍ່ຄືດອກ. ໄປຊະໄປນາບໍ່? ໄປໄຮ່ ໄປຫົດຜັກ. ໄດ້ຍູ້ລໍ້ໄປນຳເນາະພີ່ນ້ອງ ຍູ້ລໍ້ ຍູ້ເອົາເຂົ້າໄປຊັ້ນ ໄປໃຫ້ໄກ່ເນາະ. ໂຮງຮຽນເຂົາເຈົ້າ ນາຍຄູຍັງບໍ່ມາຢູ່ພີ່ນ້ອງເນາະ ນາຍຄູເຂົາເຈົ້າຍັງບໍ່ມາຢູ່. ອັນນີ້ເປັນໂຮງຮຽນປະຖົມສົມບູນບ້ານນາເຈໂຕເນາະພີ່ນ້ອງ. ໂຮງຮຽນປະຖົມນີ້ເນາະ. ໂອ້ ສັງກະສີກັນຈົນປືດເລີຍພີ່ນ້ອງ ມາເຫັນ ໃຄແຕ່ມີຫ້ອງນ້ຳເນາະ ຫ້ອງນ້ຳມີນະ ໂຄງການເພິ່ນລົງຢູ່ພີ່ນ້ອງເນາະ. ຄືວ່າເອົາແຫຼະ ມີແບ່ງບ່ອນຫັ້ນບ່ອນນີ້ ເຂົາເຈົ້າ ໂອ້ ນ້ອງໆນັກຮຽນກັນ ໂອ້ ຢູ່ເປັນພູເລີຍເດ້ ໂນນພູເດ້ ເນີນພູເລີຍນີ້ ເນີນພູເຂົາເລີຍພີ່ນ້ອງເນາະ. ໂຮງຮຽນ ໂຮງຮຽນໃນຊົນນະບົດຄືເຫັນເນາະ ແບບນີ້ແຫຼະເນາະ. ບາງນ້ອງໆເຂົາເຈົ້າກໍບໍ່ມີເສື້ອຂາວໃສ່ເລີຍ ກໍມາໂຮງຮຽນເນາະ. ນ້ອງ ບໍ່ຫຼາຍປານໃດເນາະ ນັກຮຽນເຂົາເຈົ້າເນາະ. ນີ້ຄືຊັ້ນປະຖົມເນາະ ຄືຊິ ປ.1 ຮອດ ປ.5 ເນາະ. ບໍ່ເຫັນນາຍຄູ ນາຍຄູບໍ່ທັນມານະ ຍັງເຊົາຢູ່ເນາະ. ໄດ້ມາໂຮງຮຽນຫຼັງນີ້ລະ ຖືວ່າໄດ້ຊົມວິວທຳມະຊາດພ້ອມເນາະ ບັນຍາກາດພູເຂົາພີ່ນ້ອງ. ໃຫ້ມາເບິ່ງມາຊົມເນາະ ຄືເຫັນ ໃນບ້ານເຂົາເຈົ້າເນາະ ນັກຮຽນເຂົາມີແຕ່ເທົ່ານີ້ພີ່ນ້ອງເອີຍ. ເລັກນ້ອຍເນາະ ເຫັນເຂົາເຈົ້າ ນາຍຄູເພິ່ນບໍ່ທັນມານະພີ່ນ້ອງເນາະ. ເຮັດໃຫ້ໝົດເທົ່ານີ້ແຫຼະພີ່ນ້ອງເອີຍ ໂຮງຮຽນເນາະ ໜ້ອຍດຽວໜຶ່ງພີ່ນ້ອງເອີຍເນາະ. ເດີ ຢືນລຽນແຖວເດີ ຊິເອົາຂະໜົມໃຫ້ເດີ ບ່າວຊິເອົາຂະໜົມໃຫ້ເດີ. ພໍແຕ່ຮູ້ຂ່າວຊິເອົາຂະໜົມມາແຈກເນາະ ນາຍຄູກໍຍັງບໍ່ມາຢູ່ພີ່ນ້ອງເນາະ. ຈັກຄົນເບິ່ງ ສອງ ສີ່ ຫົກ ແປດ 10 12 14 16 ຄົນພີ່ນ້ອງເອີຍ. ລົງມານະແມ່ລະ ເທິງນະ ວ່າຂະໜົມນີ້ເດີ. ເອົາລະ ກິນແລ້ວແຫຼະ ກິນແລ້ວລະບໍ່ຖິ້ມຊະຊາຍເດີ. ໂດຍ. ບ່າວຊິເອົາຖົງຢາງໃຫ້ຈັກໜ່ອຍເດີ. ຄົນລະສອງກ້ອນໂລດ ມັນກະແທກແລ້ວມັນ ມັນແຫ້ວນຳ. ໃຈເຢັນ ໃຈເຢັນ ບໍ່ຕ້ອງແຍ່ງກັນ. ວ່າໄດ້ຊົງຄັກແທ້ໝໍນີ້ ບໍ່ມີຮອດຄລິບເລີຍ. ເຮັດໄດ້ຢ່າງດີ ເຂົ້າລະບຽບດີເນາະ. ໄດ້ກັນໝົດທຸກຄົນນັ້ນແຫຼະ ໄດ້ກັນຢູ່ດອກ ຄູ່ກັນຢູ່ດອກຂະໜົມ. ອ້າວ ອັນນີ້ຄືວ່າ ແຕ່ໄດ້ມິກມາໃຊ້ຂຽນ ອັນນັ້ນເຕັມໝົດແຫຼະ. ນາຍຄູມາແລ້ວບໍເດີ ບ່າວວົງເດີ ອ້າຍວົງກໍມາເຮີວ່າແນວໃດ ມາແຕ່ເມືອງອັດສະພອນ. ເມືອງເຮົານີ້ແຫຼະ ໂອ້ ມາແຕ່ທາງເມືອງອັດສະພອນ. ໃຜບໍ່ທັນໄດ້ຮະ? ສອງຄົນນີ້ໄດ້ສະ ໄດ້ແລ້ວ ໄດ້ແລ້ວບໍ່? ຮະ? ອາລາມາເອົາ ໄດ້ຕົກໄດ້. ພາກັນກິນໂລດ ບ່າວກໍຢູ່ນີ້ແຫຼະ. ມັນກໍແຊບເບິ່ງ. ບັນຍາກາດພີ່ນ້ອງເນາະ ນາຍຄູເພິ່ນຍັງບໍ່ມາຢູ່. ຜູ້ນີ້ບໍ່ທັນໄດ້ຊ້ຳພີ່ນ້ອງເນາະ ເພິ່ນມານຳຫຼັງ ໄຂ່ແລະຂະໜົມບໍ່ທັນໝົດ ຊັ້ນບໍ່ໄດ້ກິນຊ້ຳນະ. ໂອ້ ອັນນີ້ລະບັນຍາກາດເນາະ ຊິໄດ້ເກັບພ້ອມໄດ໋ນີ້ພີ່ນ້ອງ ຢ້ານເຂົາຖິ້ມຊະຊາຍເນາະ ຖົງມັນນີ້ເນາະ. ໂອ້ຍ ບໍ່ໄດ້ເດ້ ຖິ້ມຊະຊາຍບໍ່ໄດ້ເດ້ ບ່າວເປັນໂທດເປັນໂພຍເດ້ ບ່າວມາ. ກິນແລ້ວລະເຊີຖົງຢາງເດີລະເດີ ບໍ່ເລີກກິນແລ້ວນະ. ໂຮງຮຽນເຂົາເຈົ້ານີ້ຂຶ້ນຢູ່ສູງຂະໜາດ ໄດ້ພຽງກິນພຸ້ນນີ້ ຮະ ບໍ່? ເດີ ເອົາ ພາກັນກິນແຊວໆເນາະ ຄືເວົ້າແຫຼະ ເຫັນເຂົາເຈົ້າໄດ້ກິນກໍໄດ້ລອຍຍິ້ມເນາະ ແຕ່ເຮົາຜູ້ເອົາມາໃຫ້ກັບພີ່ນ້ອງເອີຍ. ແຕ່ຕ້ອງໄດ້ຮູ້ວິທີເນາະ ນັກຮຽນເຂົາເຈົ້ານີ້ບອກງ່າຍໃຊ້ຟັງຢູ່ພີ່ນ້ອງ ເຂົາ ນາຍຄູກໍສອນດີເນາະ ຄືເຫັນນັ້ນແຫຼະ ນາຍຄູຍັງບໍ່ທັນມາເນາະ ປານນີ້ຍັງບໍ່ທັນໄດ້ມາຢູ່ພີ່ນ້ອງເອີຍ ຄືຊິເປັນເພິ່ນຄາວຽກ ຈັ່ງບໍ່ຈັກເລີຍເນາະ. ເຂົາເຈົ້າກິນແຊວໆຢູ່ເນາະນີ້ເນາະ ບ່າວກໍມາແຕ່ໄກພຸ້ນແຫຼະພີ່ນ້ອງ ເດີນທາງ 100 ປາຍກິໂລເນາະ ມາສຳພາດກັບນ້ອງໆນັກຮຽນເພິ່ນຢູ່ທີ່ບ້ານນາເຈັດໂຕເດ້ທຸກຄົນເນາະ. ຂ້າພະເຈົ້າກໍເປັນຜູ້ໜຶ່ງເນາະທີ່ຢູ່ເມືອງອັດສະພອນເນາະ ແຕ່ຢູ່ທາງພຸ້ນ ທາງບ້ານນ້ຳມະເກີ ເມືອງອັດສະພອນ ແຂວງສະຫວັນນະເຂດນີ້ແຫຼະ. ຄົນລະພະຜູ້ຊ່າງແຮ່ເນາະ ມາພີ້ເຂົາເຈົ້າກໍກິນແຊວໆຢູ່. ເອົ້າ ບໍ່ສະບາຍໃຊ່ບໍ່? ຜູ້ນີ້ເປັນ I love you ແຫຼະ. ໂອ້ ມີຜູ້ສາວແຕ່ນ້ອຍແລ້ວບໍ່ນີ້? ໂອ້ຍ ພີ່ນ້ອງເອີຍເນາະ ຜູ້ບໍ່ມີເສື້ອຂາວກໍມີເນາະນີ້ເນາະ. ຮອດຫ້ອງໃດນີ້? ຫ້ອງ ປ.5 ບໍ່ນີ້? ໃຜເຫັນຢູ່ຫ້ອງ ປ.5 ນີ້? ມີບໍ່? ຈັກຫ້ອງລະ? ຮອດແຕ່ຫ້ອງ ປ.3 ບໍ່? ໂດຍ. ໃຜຢູ່ຫ້ອງ ປ.3 ເຫັນເກັ່ງແທ້ນີ້ ຄັນຫ້ອງ ປ.3 ນະ. ຮະ? ໂອ້ ຜູ້ນັ້ນບໍ່? ຈຸລາເດ້ ສະ ຢູ່ຫ້ອງໃດ? ປ.1 ປ.2 ມີບໍ່ຜູ້ຢູ່ຫ້ອງ ປ.1 ກັນຢູ່ນີ້? ຜູ້ນີ້ ແມ່ນບໍ່ລະ? ແມ່ນລາວຢູ່ຫ້ອງ ປ.3 ແລ້ວບໍ່? ຫ້ອງ ປ.1. ໂອ້ ມີຜູ້ຫ້ອງ ປ.1 ປ.2 ປ.3 ເນາະ. ນີ້ນະບັນຍາກາດນ້ອງເອີຍເນາະ. ຖ້າໄດ້ຂອງຫຼິ້ນເນາະ ໃຫ້ເດັກໆນີ້ເນາະ ຮັບມາເອົາກັນນາພີ່ນ້ອງ ໄດ້ມາບານ ຫຼື ບັງກະຕໍເນາະ ຫຼືວ່າຢາງອີ່ຫຍັງນະ ໃຫ້ເຂົາເຈົ້າຫຼິ້ນເນາະ ຫຼືວ່າມີຄຳທ້າຍຫຍັງຕ່າງໆເນາະ. ແມ່ຄູ່ເຂົາເຈົ້າກໍຍັງບໍ່ມາ ພີ່ນ້ອງເອີຍ. ກິນໄປກິນມັນ ແຊບບໍ່? ຮະ? ຜູ້ຢູ່ຫ້ອງ ປ.2 ນີ້ແຊບບໍ່? ນັ້ນ ເຮພ້ອມແຫຼະ. ເຮພ້ອມແລ້ວ ຊິບໍ່ໄດ້ກິນຊັ້ນແຫຼະບາດນີ້. ໂອ້ ເນາະ ບັນຍາກາດ ພີ່ນ້ອງເນາະ. ເຮົາໃສ່ຖົງຢາງໄວ້ ເອົາໄວ້ໄປຈູດ ຫຼືວ່າໄປຝັງອີ່ຫຍັງນະ ເປັນການອະນາໄມ ຊ່ວຍເຫຼືອສັງຄົມເດີ. ຮຽນກໍໃຫ້ມັນເກັ່ງເດີ ເສັງໃຫ້ມັນໄດ້ໝົດຄູ່ຄົນນັ້ນແຫຼະ ອະນາຄົດຈັ່ງຊິຮູ້ກວ້າງຮູ້ໄກເນາະ ຮູ້ກວ້າງໄກແຫຼະ. ບ້ານເຮົາເນາະ ນີ້ແຫຼະ ຢູ່ໃນຊົນນະບົດ ພີ່ນ້ອງເອີຍ ມາເຫັນກັນເດ້ເນາະ.